ອ້າວ ສະບາຍດີເນາະ FC ທັງໃໝ່ແລະເກົ່າເນາະ ຝາກກົດໄລກົດແຊເນາະ ກົດຕິດຕາມບ່າວໄມ້ສາຍດ່ວນເດີ. ເອົາ ມື້ນີ້ພາມາເບິ່ງບານເຕະຍິງເນາະ ພົບກັນລະຫວ່າງເຈົ້າພາບເນາະ ແຂວງສາລະວັນເນາະ ມາໃນຊຸດສີແດງເນາະ ພົບກັບນະຄອນຫຼວງເນາະ ມາໃນຊຸດສີຟ້າເນາະ ແຂນຂາວເນາະ. ຕອນນີ້ສະກໍກຳລັງ 0-0 ຄືເກົ່າເນາະ ບໍ່ທັນມີຝ່າຍໃດຝ່າຍໜຶ່ງເຮັດປະຕູໄດ້ເນາະ. ຕອນນີ້ສາລະວັນເກມບຸກເນາະ ເປັນຕັ້ງທີສອງເນາະ ເຄິ່ງຫຼັງເນາະ. ເອົາ ຕອນນີ້ຖືກບານສະກັດອອກມາໄດ້ ນະຄອນຫຼວງໄດ້ບານ ນະຄອນຫຼວງໄດ້ບານໃນແດນກາງ ຈ່າຍພາດກອງຫຼັງ ສາລະວັນສະກັດ ເອົ້າ ນະຄອນຫຼວງໄດ້ບານອີກ ກອງຫຼັງສາລະວັນອີກ ມາໃນຊຸດສີແດງ ຈ່າຍບານຂຶ້ນໜ້າ ບານອອກຂ້າງເນາະ. ໂອ້ ກອງເຊຍສາລະວັນມື້ນີ້ໜາແໜ້ນ ມື້ນີ້ໜາແໜ້ນເນາະ ບໍ່ມີຂາກ້ອງເດີພີ່ນ້ອງ ຈັບເອົາ. ຕອນນີ້ບານຍັງຢູ່ແດນກາງເນາະ ຍັງເປັນເຈົ້ານະຄອນຫຼວງວຽງຈັນ ຍາດບານໄດ້ ຍາດບານໄດ້ ລາກຂຶ້ນມາ ຈ່າຍ ຈ່າຍຊີວິດ ໜີໄດ້ບໍ່ ໜີລອດບໍ່? ນະຄອນຫຼວງ ນະຄອນຫຼວງຍັງຫຼອກລໍ້ ຍັງຫຼອກລໍ້ ຍັງຫຼອກໃນການຈ່າຍບານຕິດ ສາລະວັນ ສາລະວັນຈັບບານໄດ້ ນະຄອນຫຼວງ ສາລະວັນຊິໄປໄດ້ບໍ່? ສາລະວັນສຸດທ້າຍບານອອກຂ້າງ. ເປັນບານໂຍນຂອງນະຄອນຫຼວງວຽງຈັນເນາະ. ຕອນນີ້ມີຜູ້ຫຼິ້ນສາລະວັນເນາະ ບາດເຈັບເນາະ ມີຜູ້ຫຼິ້ນສາລະວັນບາດເຈັບ. ວ່າຊິໄຫວບໍ່ເນາະ ຜູ້ຫຼິ້ນສາລະວັນ ເປັນຈັ່ງໃດ ຈະມີການປ່ຽນໂຕຫຼືບໍ່ເນາະ ຊິແກ້ເກມແນວໃດ ເຄິ່ງຫຼັງນີ້. ເບີ 3 ເນາະ ເບີ 3 ເນາະ ເຈັບ ຢ່າບັງກ້ອງ ບ່າວໄມ້ສາຍດ່ວນເດີ. ເປັນບານໂຍນເນາະ ຂອງແຂວງກຳແພງນະຄອນເນາະ ຫຼືວ່າວຽງຈັນເນາະ ນະຄອນຫຼວງ ໃນກາງ ນະຄອນຫຼວງໂຍນຍາວຂຶ້ນມາ ບໍ່ວິດກອງຫຼັງສາລະວັນ. ໂອ້ຍ ຕອນນີ້ເຂົາປະທະກັນ ຖືວ່າບໍ່ມີການຟາວເນາະ ເປັນຫຍັງ ຖືບັກບານເນາະ ໜ້າບັກບານຖືກໜ້າໜ້ອຍໜຶ່ງເນາະ ເຈັບບໍ່ດັງເນາະ. ເອົາ ເປັນບານໂຍນຂອງນະຄອນຫຼວງວຽງຈັນອີກເທື່ອໜຶ່ງ. ສາດໃກ້ເຂົ້າມານີ້ອອກຫຼັງລຽບຮ້ອຍ. ເອົາ ເປັນບານເຕະແຈຂອງນະຄອນຫຼວງບາດນີ້. ເອົາ ມາຕິດຕາມຊົມນຳກັນເບິ່ງວ່າຊິເປັນປະຕູບໍ່ ສຳລັບນະຄອນຫຼວງເນາະ. ໂອ້ ມີອາການປ່ຽນໂຕເນາະ ຖືວ່າປ່ຽນເບີ 3 ອອກເລີຍເນາະ ເບີ 3 ຖືວ່າບາດເຈັບເນາະ ສາລະວັນ ປ່ຽນເປັນເບີ 19 ເຂົ້າມາເນາະ. ແກ້ວບຸນຫຼວງ ແລະ ໄດ້ສົ່ງນັກກິລາໝາຍເລກ 19 ເພັດທິດາ ໄຊຍະເພັດ ເຂົ້າໄປຫຼິ້ນແທນ. ເອົາ ກຳມະການຍັງເຄຍເນາະ ສອງຜູ້ຫຼິ້ນເນາະ. ເອົາ ກອງເສີດສິງໂຕກໍມີ ເສີດ ກຳແພງນະຄອນຫຼວງໂຍນບານເຂົ້າມາ ວິດປຸດເນາະ ຖືວ່າບໍ່ມີຫຍັງເກີດຂຶ້ນເນາະ ເປັນບານໂຍນຂອງແຂວງສາລະວັນ.